ຫອບເດິກທຸກຄົນ ຫອບເດິກ. ໄປກິນກຸ້ງມາແລ້ວ ມັນຖືກກຸ້ງ ກຸ້ງບໍ່ຄ່ອຍສົດນະ ແລ້ວມັນກໍເລີຍປວດຮາກ ກໍເລີຍເອົາໝີ່ເຜັດມາແກ້ເນາະ. ແລ້ວກໍມີອັນນີ້ ມະເຂືອເດີ ດຽວຊິມາກິນໃຫ້ເບິ່ງ. ຜູ້ໃດທີ່ຢາກແມ່ນສາມາດເຮັດກິນໄດ້ເລີຍ. ໝີ່ເຜັດອັນນີ້ຖົງ 10 ພັນ ໂຕນີ້ຈະບໍ່ເຜັດຫຼາຍປານໃດ. ແຊບ ພໍດີແຊບ. ໄປກິນກຸ້ງເດີ່ນທາດມື້ກີ້ຫັ້ນນະ ແລ້ວມັນບໍ່ສົດ ກໍເລີຍປວດຮາກ. ສາມຄຳ. ແກ້ໄດ້ໂຕນີ້. ອັນນີ້ກໍຈະເປັນມະເຂືອ ແລ້ວອັນທາງໃນມັນກໍຈະມີແບບເກືອ ແປ້ງນົວ ແລ້ວກໍໝາກເຜັດ ແລ້ວກໍຫົວສີໄຄ. ເຮັດຄືເຮົາເຮັດກິນຢູ່ໄຮ່ຢູ່ນານີ້ນະ. ໂຄດແຊບ. ທີ່ມາຂອງຄຳວ່າຫ້າມກິນກຸ້ງບໍ່ສົດ. ແຊບ. ຫ້າມໃສ່ນ້ຳຕານເດີ. ເຜັດ. ກິນມະເຂືອອັນນີ້ແລ້ວໂຄດຄັນເລີຍແຫຼະ. ກ້ເຜັດແກ້ຄັນ. ດີລົງຄາວ ດີຄັນ ປົວມົດລູກ.